ກອງພັນໃຫຍ່ 502 ກອງພົນທີ 5 ໄດ້ຈັດຕັ້ງພິທີເປີດຊຸດອົບຮົມຫັດແອບການເມືອງ, ການທະຫານ ປະຈຳ 6 ເດືອນທ້າຍປີ 2026 ໃນວັນທີ 4 ສິງຫານີ້ ໂດຍການເປັນປະທານຂອງສະຫາຍພັນໂທ ສົມບູນ ຄັນທະຈັກ ຫົວໜ້າພະແນກເສນາທິການກອງພັນໃຫຍ່ 502, ມີຄະນະພັກຄະນະບັນຊາຫ້າພະແນກການ, ກົມກອງຂຶ້ນກັບກອງພັນໃຫຍ່ ພ້ອມດ້ວຍພະນັກງານລົງກໍ່ສ້າງຮາກຖານ ຈາກວິທະຍາຄານປ້ອງກັນຊາດໄກສອນ ພົມວິຫານ ເຂົ້າຮ່ວມ. ສະຫາຍພັນໂທ ຄຳໝັ້ນ ມະຫາວົງ ຮອງຫົວໜ້າພະແນກເສນາທິການກອງພັນໃຫຍ່ 502 ຜ່ານແຜນການອົບຮົມຫັດແອບໄລຍະສັ້ນປະຈຳ 6 ເດືອນທ້າຍປີ 2026 ເພື່ອຈັດຕັ້ງປະຕິບັດຕາມທິດທາງແຜນການກ່ຽວກັບການປັບປຸງກໍ່ສ້າງກຳລັງປະກອບອາວຸດໃນທົ່ວກອງພັນໃຫຍ່ 502 ໃຫ້ມີຄວາມໜັກແໜ້ນເຂັ້ມແຂງຮອບດ້ານ, ສອດຄ່ອງກັບແນວທາງຂອງພັກໄລຍະໃໝ່ ແລະ ຫັນເຂົ້າສູ່ການປັບປຸງລະບຽບແບບແຜນຂອງກົມກອງໃຫ້ໜັກແໜ້ນເຂັ້ມແຂງຮອບດ້ານ ແລະ ມີຄຸນນະພາບສູງ, ທັງເປັນການຍົກລະດັບຄວາມຮູ້ຄວາມສາມາດທາງດ້ານສິລະປະຍຸດຍຸດທະວິທີ ໃຫ້ນາຍ ແລະ ພົນທະຫານຢູ່ກົມກອງ ໃຫ້ມີຄວາມຊຳນິຊຳນານ, ມີໄຫວພິບຄ່ອງແຄ້ວ, ສາມາດຮັບປະກັນໃຫ້ແກ່ການກຽມພ້ອມສູ້ຮົບ ແລະ ແກ້ໄຂໄດ້ທຸກສະຖານະການທີ່ອາດຈະເກີດຂຶ້ນໄດ້ທັນເວລາ ແລະ ທັງເປັນການກະຕຸກຊຸກຍູ້ ເປີດຂະບວນການອົບຮົມຫັດແອບຢູ່ກົມກອງຂອງຕົນ ໃຫ້ເປັນຂະບວນການຟົດຟື້ນ.